ຜູ້ສາວໝູ່ບ້ານນີ້ມີແຕ່ງາມໆເນາະ ທີ່ມີແຕ່ຊົນເຜົ່າຣູມັງກອງ ເພາະວ່າຣູມັງກອງ. ອັນນີ້ເປັນສາວຂຶ້ນໃໝ່ ເພາະວ່າ 14-15 ອາຍຸ 14-15 ປີ. ຄັບ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ທຸກຄົນ. ຕອນນີ້ກະຢູ່ກັບອາລິງ ເກັບພາບບັນຍາກາດຂອງວິຖີຊີວິດ ແລະກະສະສົມຂອງໝູ່ບ້ານນີ້ກະ ຄລິບໜຶ່ງເທື່ອໜຶ່ງເດີທຸກຄົນ. ໄປຮັບເບິ່ງຮັບຊົມຂອງວິຖີຊີວິດຂອງໝູ່ບ້ານຊົນນະບົດຂອງດອຍປາຄືເກົ່າທຸກຄົນເນາະ. ແລະກ່ອນອື່ນ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປ ແລະຢ່າລືມກົດໄລ ກົດແຊ ກົດຕິດຕາມທຸກຄົນເນາະ. ເອົາ ຜູ້ສາວໝູ່ບ້ານນີ້ມີແຕ່ງາມໆເນາະ ທີ່ມີແຕ່ຊົນເຜົ່າຣູມັງກອງ ເພາະວ່າຣູມັງກອງ. ອັນນີ້ເປັນສາວຂຶ້ນໃໝ່ ເພາະວ່າ 14-15 ອາຍຸ 14-15 ປີ. ປາ ທຸກຄົນ ຫຼາຍງົວ. ສ່ວນຫຼາຍງົວຢູ່ທາງບ້ານນອກກະບໍ່ມີຜັກ ມີແຕ່ກິນເຊື້ອຢ່າງດຽວໃດ໋. ເຫັນແລ້ວທຸກຄົນ ເພາະວ່ານີ້ແຫຼະສາເຫດຂອງງົວນີ້ກະຈ່ອຍ ເພາະວ່າມັນກິນເຊື້ອກະ ນີ້ ກິນເຊື້ອກິນຊົງ. ສ່ວນຫຼາຍເຂົາເຈົ້າປ່ອຍຕາມທາງ ມີກິນເຊື້ອກິນຊົງ. ພຸ້ນ ຢູ່ທາງພຸ້ນກໍຄືກັນ ກິນແຕ່ອາຫານເຊື້ອຢ່າງດຽວ. ປາໂຕ. ຕາມຂັ້ນຕອນ ຕາມວິຖີຊີວິດຂອງຊາວບ້ານກະຄືມີງົວມີຄວາຍເດ້ ທຸກຄົນ ພີ່ນ້ອງເອີຍ ກະມາທີ່ຕອນນີ້ກະເກັບພາບບັນຍາກາດ ແລ້ວກະຕັດພາບບັນຍາກາດຂອງວິຖີຊີວິດຂອງຊົນນະບົດ ຢູ່ກັບອາລິງເທື່ອໜຶ່ງ ກະມາສະສົມວິຖີຊີວິດຂອງຊາວບ້ານ. ທາງໝູ່ບ້ານນີ້ກະສະຫງົບສຸກເດ້ທຸກຄົນ ເພາະວ່າງົວຄວາຍເຂົາປ່ອຍຕາມຕາລາງ ຕາມສະຖານທີ່ຂອງບ້ານກະ ອັນນີ້ໜ້າຈະງົວຄວາຍຂອງຊາວບ້ານໄດ໋ ເພາະວ່າຢູ່ຊ່ວງນີ້ລະດູນີ້ ບໍ່ທັນເຮັດໄຮ່ ເພາະວ່າເພິ່ນຊິປ່ອຍເດ້ ປ່ອຍປະລະເລີຍເລີຍ. ຂັ້ນຕອນຊີວິດຂອງຊົນນະບົດເຂດດອຍປາກະ ເຂົາເຈົ້າລ້ຽງມັນຕ້ອງມີລະດູເດ້ ລະດູເດືອນ 6 ກະເດືອນ 7 ເດືອນ 8 ລະດູນີ້ແມ່ນລະດູເຂົາສັກໄຮ່ ແລ້ວກະເຂົາຫວ່ານກາເດ້. ຕອນນີ້ ຕອນລະດູນີ້ແມ່ນລະດູຂອງເດືອນ 4 ເດືອນ 5 ເຂົາເຈົ້າປະປ່ອຍເດ້. ທັງງົວຄວາຍຊາວບ້ານກະ ເຂົາເຈົ້າບໍ່ໄດ້ລ້ຽງ. ເອົາ ດຽວຕອນນີ້ຕາມຂັ້ນຕອນຂອງວິຖີຊີວິດ ຖ່າຍຄລິບ ແລະ ຖ່າຍທຳຂອງໝູ່ບ້ານ ກະຄືເຂົາເຈົ້າເຮັດຄລິບນີ້ເທື່ອໜຶ່ງ ເທື່ອໜຶ່ງເດີທຸກຄົນເອີຍ. ກະຕ້ອງຮັບເບິ່ງວິຖີຊີວິດຂອງຊາວບ້ານ ເຂົາເຈົ້າຂຸດເຈາະນ້ຳຕໍ່ໃສ່ເດ້. ເຫັນບໍ່ ເມື່ອຍໄດ໋ ບາດນີ້ ທາງຜົວເມຍເພິ່ນກໍດຸດຸເດືອດກັນ ທາງຜົວເມຍລາວວ່າ ເຊີກັນເນາະ. ເອົາ ວິດີໂອນີ້ກໍຈົບພຽງເທົ່ານີ້ນະທຸກຄົນເນາະ FC ຫຼາຍໆຄົນ ທີ່ເຈີກັນມື້ໜ້າກະອັບເດດໃໝ່ຂອງວິຖີຊີວິດສະສົມຂອງຊົນນະບົດກາ ຊົນເຜົ່າມົ້ງກອງບຣູ ເຂດສາບານ ເຂດດອຍປາເດ້.